ສະບາຍດີເນາະ ສະບາຍດີຕອນເຊົ້າທຸກຄົນ ມາພົບສອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ກຽມທີ່ຈະໄປຢາມເບັດໂຕເຮົາໃສ່ມື້ວານນີ້ເນາະ. ນີ້ມາຮອດທ່າເຮືອ ມື້ຄືນນີ້ຝົນຕົກ ຝົນຕົກພໍສົມຄວນທຸກຄົນ ເຮັດໃຫ້ເຮືອບາງລຳເນາະ ຂອງພໍ່ແມ່ປະຊາຊົນບ້ານເຮົາກະຈົມແດ່ເນາະ. ແລ້ວກະເຮືອໂຕເຮົາເອົາໄປມື້ວານນີ້ ຖືວ່າເຮົາມາຄ່ຳເນາະ ມື້ວານເຮົາບໍ່ໄດ້ເອົາຈັກອອກ ກໍລຸ້ນໆກັນ ມື້ກີ້ວ່າຢ້ານແຕ່ວ່າເຮືອອີ່ຈົມເນາະ ແຕ່ວ່າຍັງແຄນທີ່ວ່າເປັນເຮືອໃຫຍ່ແດ່ ເກັບນ້ຳຍັງໄດ້ຫຼາຍເນາະ ບໍ່ຈົມເນາະ ແຕ່ວ່າກໍເຂົ້າຮອດເຄິ່ງຂອງເຮືອເນາະ ເກືອບໆແລ້ວທຸກຄົນ. ດຽວເຮົາໄປລຸ້ນນຳກັນເນາະ ໄປຢາມເບັດທຸກຄົນ ໄປພ້ອມກັນເນາະ. ກຳລັງເດີນທາງໄປເນາະທຸກຄົນ ກຳລັງເດີນທາງໄປຢາມເບັດເນາະ. ມື້ນີ້ຖືວ່າເຮົາປ່ຽນເຮືອເນາະ ເພາະວ່າມີບັນຫາເນາະ ມີແອັກຊີເດັນໜ້ອຍໜຶ່ງເນາະທຸກຄົນ. ບັນຫາກ່ຽວກັບຈັກຫັ້ນແຫຼະ ເຮືອບໍ່ເປັນຫຍັງເນາະ. ພໍດີເຮົາຂີ່ມາແປັບດຽວເນາະ ແລ້ວກະຈັກເຮົາດັບ ແລ້ວມີບັນຫາກ່ຽວກັບນ້ຳມັນເຄື່ອງ ບັນຫາກ່ຽວກັບຈັກເນາະ ຖືວ່າບໍ່ຕິດເລີຍ. ເຮົາກໍອາໄສລອບເຮືອໄທບ້ານເຮົານີ້ແຫຼະ ເພື່ອທີ່ຈະເມືອຢາມເບັດເນາະ ໃຫ້ເມືອສົ່ງເຮົາທາງພຸ້ນເນາະ ແລ້ວກໍເຮົາກໍຍ່າງເອົາເນາະ ຍ່າງຢາມເບັດໄປເລື້ອຍໆ ແລ້ວກໍອາໄສຂ້າມນຳໄທບ້ານບ້ານເຮົາຄືເກົ່າເນາະ. ດຽວໄປລຸ້ນໆນຳກັນທຸກຄົນວ່າເປັນແນວໃດເນາະ ມື້ນີ້ໝານບໍ່ເນາະ ຕອນເຊົ້າ ວ່າໂຕເຮົາໃສ່ເບັດນີ້ຈະໝານບໍ່. ດຽວນີ້ແຕ່ວ່າເຮົາເອົາເຮືອຂ້າມຟາກແລ້ວເນາະ ພໍດີເຮົາມາຢາມເບັດຝັ່ງນີ້ເນາະ ເອົາເຮືອຕັດມາເລີຍ ຂ້າມຟາກມາຢາມເບັດ. ດຽວມາລຸ້ນນຳກັນທຸກຄົນເອີຍ ວ່າມື້ນີ້ຈະໝານບໍ່ເນາະ ນັກລ່າເຮົາ ນັກລ່າສາຍນ້ຳຂອງເຮົາເນາະ ນັກລ່າປາສາຍນ້ຳຂອງເຮົາ. ດຽວໄປລຸ້ນໆນຳກັນ. ດຽວນີ້ກຳລັງຂີ່ເຮືອເນາະ ຂ້າມຟາກມາ. ລ້ຽງ ໄດ້ ໄດ້ ດັງແລກແຮກມາເນາະທຸກຄົນ ມາລຸ້ນນຳກັນ ເປັນຈັ່ງໃດ ຈັ່ງໃດເນາະ ນາຍພານເຮົາ ໝານໆບໍ່? ດຽວເຮົາມາຖ້າລຸ້ນເບິ່ງນຳກັນເນາະ. ເຫັນສາຍຕຶງໆຢູ່ ແຕ່ວ່າບໍ່ຮູ້ຄືກັນເນາະ ວ່າຊິເປັນແນວໃດ. ອັນນີ້ຖືວ່າເປັນລາງແລກເຮົາເນາະ. ມື້ນີ້ເຮົາມາໃສ່ນີ້ຢູ່ 30 ລາງເນາະທຸກຄົນ 30 ລາງ. ດຽວຖ້າເບິ່ງນຳກັນກ່ອນ. ໂອ້ ບໍ່ໄດ້ຊ້ຳທຸກຄົນ. ໂອ້ ເສຍດາຍເນາະ ຖືກປາຢູ່ແຕ່ວ່າຫຼຸດອອກເນາະ. ດຽວມາລຸ້ນເບິ່ງຢູ່ນີ້ທຸກຄົນ. ມື້ວານນີ້ ມື້ວານຕອດເນາະ. ຈັ່ງໃດ ຈັ່ງໃດ ຕຶງໆ ລຸ້ນເນາະ. ໂຕມື້ກີ້ກໍຕຶງເດ້ ແຕ່ມື້ກີ້ເສຍດາຍເນາະ ປາໜ້າຈະຖືກ ແຕ່ວ່າມັນຫຼຸດເນາະ. ໂຕຕຶງໆ ຈັ່ງໃດນະ ຮຽບຮ້ອຍ ຮຽບຮ້ອຍທຸກຄົນ. ນາຍພານເຮົາວ່າແມ່ນໆເນາະ ແມ່ນປາ. ລຸ້ນໆໆນຳກັນເນາະ ໃຫຍ່ຫຼືນ້ອຍເນາະ ລຸ້ນໆ. ປາຫຍັງ ປາຫຍັງເນາະ ຖ້າລຸ້ນເບິ່ງນຳກັນ. ໂອ້ ປາຫຍັງ ປາເຄິງ ສຸດຍອດທຸກຄົນ. ອັນຕອດມື້ວານເນາະ ມື້ວານນີ້ຖືວ່າໂຕນີ້ນີ້ ມື້ວານນີ້ເປັນລາງແລກທີ່ເຮົາໃສ່ເນາະ. ມື້ວານເຮົາຈອດຢູ່ນີ້ມື້ວານ ບ່ອນກົກໄມ້ຍາວໆນີ້ ຜູ້ໃດໄດ້ເບິ່ງ EP ໂຕນັ້ນເຫັນ ຮຽບຮ້ອຍ ໝານໆໆ. ໂອ້ຍ ໂຕແລກແຮກໝານມື້ນີ້ ຮຽບຮ້ອຍເນາະທຸກຄົນ. ປາເຄິງ ປາເຄິງ ແຕ່ວ່າໄຊນີ້ກໍບໍ່ໃຫຍ່ປານໃດເນາະ. ໂອ້ ໝານໆ ໝານໆ ຮຽບຮ້ອຍ. ຈັ່ງໃດ ລາງນີ້ເປັນແນວໃດ ຕຶງໆບໍ່? ມາລຸ້ນ ມາລຸ້ນ ດຽວໆ ມາລຸ້ນເບິ່ງເນາະ. ກວ່າຈັ່ງໃດ ໂອ້ ແລ້ວ ບໍ່ໄດ້ເນາະ ລາງນີ້ເນາະ ຫຼຸດແລ້ວ. ໂອ້ ແລ້ວວັບ ຕຶງໆເນາະ ເມື່ອກີ້ ໜ້າຈະເປັນປາດຶງເນາະ. ຈັ່ງໃດ ຈັ່ງໃດ ທາງເໜືອນີ້ຖືວ່າເປັນໂຕມື້ວານເຮົາໃສ່ເນາະ ເປັນ ຢູ່ນີ້ຖືວ່າສຸດເນາະ ແລ້ວກໍເຮົາຊິໄດ້ລົງໄປທາງໃຕ້ພຸ້ນເນາະ ດຽວນີ້ເນາະ. ຢູ່ນີ້ສຸດເນາະ ສຸດຢູ່ນີ້ນັ້ນລະ ເໜືອສຸດ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຈັ່ງໃດ ໃຫຍ່ຫຼືນ້ອຍ ປາຫຍັງ ຈັ່ງໃດ ເດີ ໝາກສິບບໍ່? ໂອ້ ປາໝາກສິບເລີຍ. ດຽວລຸ້ນໆໆ ທຸກຄົນ ຈັ່ງໃດ ຈັ່ງໃດ ມາ ໂອ້ຍ ໂອ້ຍ ໂອ້ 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 ວ້າວ ວ້າວ ນະ ປາຫຍັງເນາະ ປາເຄິ່ງອີກແລ້ວ ປາເຄິ່ງແລ້ວ ປາໝາກສິບ. ໂອ້ ຮຽບຮ້ອຍ ໝານໆໆ ອີກແລ້ວນີ້ ສອງແຕ້ມແລ້ວທຸກຄົນ. ປາເຄິ່ງໄຊກຳລັງຄັກໆເນາະ ກຳລັງແຊບ ກຳລັງແຊບທຸກຄົນ. ໂອ້ ນີ້ນາຍພານເຮົາ ນີ້ພານນ້ອຍເຮົາເນາະ. ໂອ້ຍ ຄັກໆໆ ທຸກຄົນ ສອງໂຕແລ້ວ. ອັນນີ້ຖືວ່າຢູ່ເໜືອສຸດເນາະ ຫຼັງຈາກນັ້ນເຮົາໄດ້ລົງໄປທາງໃຕ້ພຸ້ນແຫຼະ. ໄປບາດນີ້ ທາງໃດ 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 ທາງໃດ. ເອົາ ແມ່ນແລ້ວ ນາຍພານວ່າ ບ່ອນນີ້ບ່ອນໜຸ່ມນ້ອຍລົງໄປໃສ່ມື້ວານເນາະ ມັນເລິກມື້ວານ ແບບເຮົາຢືນນີ້ຖ້ວມຫົວເຮົາໄດ້ມື້ວານ ແຕ່ວ່າມື້ນີ້ນ້ຳລົງເນາະ. ທາງໃດ ອັນນີ້ເນາະທຸກຄົນ ຖືວ່າເຮົາມາຢາມເບັດໂຕເຮົາແຂວນໄວ້ມື້ວານນີ້ ກໍຖືວ່າຖືກແຕ່ສອງໂຕທຸກຄົນ ຖືກສອງໂຕເນາະ ປາເຄິ່ງນີ້ບໍ່ຍາກປານໃດ ກະຍັງມອງເນາະ ຍັງມອງ ແລ້ວກະປຽກ ດຽວເຮົາໄປລຸ້ນນຳກັນອີກເທື່ອໜຶ່ງເນາະ ວ່າມອງກັບປຽກນີ້ຈະຖືກບໍ່. ກະຖືວ່າເບັດໂຕເຮົາແຂວນ ເຮົາໄປໃສ່ມື້ວານນີ້ກໍຖືວ່າໄດ້ແຕ່ສອງໂຕເນາະ ປາເຄິ່ງ ປາເຄິ່ງນ້ອຍເນາະ ປາເຄິ່ງບໍ່ຍາກ ແລ້ວກໍໄປລຸ້ນປຽກນຳກັນເນາະທຸກຄົນ ແລ້ວກໍມອງ. ອັນນີ້ເນາະທຸກຄົນ ຫຼັງຈາກເຮົາຢາມເບັດຢູ່ພຸ້ນແລ້ວ ແລ້ວກໍມາຢາມປຽກ ດຽວເຮົາມາລຸ້ນເບິ່ງນຳກັນເນາະ. ຫຼັງຈາກເຮົາຢາມປຽກແລ້ວກໍໄດ້ໄປຢາມມອງເນາະທຸກຄົນເນາະ. ດຽວນີ້ເຮົາມາລຸ້ນເບິ່ງນຳກັນ ເບິ່ງປຽກກ່ອນເນາະ ວ່າຈະໝານບໍ່ເນາະມື້ນີ້. ດຽວເຮົາລຸ້ນໆໄປນຳກັນເນາະທຸກຄົນ. ບັນຍາກາດຕອນເຊົ້າເນາະ ວິຖີຊີວິດຄົນບ້ານເຮົາແບບນີ້ແຫຼະ ຫາຢູ່ຫາກິນຕາມທຳມະຊາດ. ພໍດີຫຼັງຈາກຢາມເບັດຢາມປຽກແລ້ວເນາະ ດຽວນີ້ມາຢາມມອງແລ້ວທຸກຄົນເອີຍ. ບັນຍາກາດຢາມມອງຕອນເຊົ້າເນາະ. ເບິ່ງ ດຽວມາເບິ່ງນຳກັນເນາະທຸກຄົນເນາະ ເປັນແນວໃດ ໝານໆຢູ່ບໍ່? ໂອ້ ຮຽບຮ້ອຍ ນີ້ໆ ຮຽບຮ້ອຍເນາະ. ສຳເລັດແລ້ວເນາະ ຖືວ່າແລ້ວແລ້ວ ໄປຢາມເບັດມື້ນີ້ເນາະ ໄດ້ໜ້ອຍໜຶ່ງເນາະທຸກຄົນ. ນີ້ໆໆ ຢູ່ໜ້ານີ້ເນາະ ອັນນີ້ໄດ້ຖືກເບັດເມື່ອກີ້ນີ້ ປາເຄິ່ງເນາະ ສອງໂຕ ບໍ່ໃຫຍ່. ນາຍພານເຮົາ ທຸກຄົນເອີຍ ເອົາເປັນໄດ້ ຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ແລ້ວກົດຕິດຕາມ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ. ພົບກັນຄລິບໜ້າ.